ຕາກໍມືນບໍ່ຂຶ້ນ ແຕ່ວ່າກໍທົນສຽງນາລິກາປຸກບໍ່ໄດ້. ມື້ນີ້ກໍຕື່ນແຕ່ເລິກຄືເກົ່າ ແຕ່ວ່າມື້ນີ້ກໍຊິບໍ່ໄດ້ເຮັດຫຍັງຫຼາຍ ເພາະວ່າຫຼານເຮັດກັບເຂົ້າໄວ້ແລ້ວ. ອໍ ກົບໃສ່ໝາກບວບພີ່ນ້ອງ ເຮົາກໍຊິມາເລົ່າກັນຕໍ່. ຫຼັງຈາກທີ່ວ່າໂຫຼດຫົວເຮືອມາແລ້ວ ຂຶ້ນມາບ້ານແລ້ວບາດນີ້ ກໍຮູ້ສຶກວ່າເຈັບທ້ອງ. ໂອ້ຍ ແມ່ວ່າບໍ່ແມ່ນມັນເຄື່ອນລະບໍ? ຊ່າງໄຫ້ເນາະເຈົ້າ ລາວວ່າ. ຕອນນັ້ນກໍຄືຊິໄດ້ປະມານ 4 ເດືອນນີ້ ໄປຫາໝໍແລ້ວບາດນີ້. ໝໍນຳບ້ານແຫຼະ ແມ່ໃຫຍ່ພໍ່ໃຫຍ່ເນາະ ຜູ້ເພິ່ນແປງທ້ອງເປັນ. ໄປຮອດລາວກໍຈັບກະຄຳເບິ່ງທ້ອງ ອວຍຫັ້ນອວຍນີ້ແຫຼະ ແປງໄປແປງມາ ລາວວ່າ ໂອ້ ໄດ້ຜູ້ຊາຍເດ້ນີ້. ຕອນນີ້ລະຫຍັງກໍເອົານະ ຂໍໃຫ້ເກີດມາຄົບ 32 ກໍພໍ. ແຕ່ວ່າໃຈຜົວນະ ໂອ້ຍ ຢາກໄດ້ແມ່ຍິງແຫຼະລາວ. ຫຼັງຈາກທ້ອງຜົວກໍວ່າຢາກໄປເຮັດວຽກຢູ່ເຊ ຕີດິນບລັອກ ກໍໄປແຫຼະກັບນ້ອງກັບພໍ່ເຖົ້າ. ໄປຕີດິນບລັອກກໍຊິມາບ້ານສອງທິດເທື່ອໜຶ່ງ ແຕ່ລະເທື່ອລາວກໍຊິມີນົມ ມີຂອງກິນມາຝາກ. ສາວສີຈື່ໄດ້ເທື່ອໜຶ່ງ ມື້ນັ້ນເພິ່ນໂທມາເນາະ ໂທມາແລ້ວມາບອກເມຍວ່າ ເຮີ້ຍ ເຮົາປາກັນເຖາະ ວ່າຊັ້ນ. ເຮົາກໍໄຫ້ເນາະ ເອົາ ຈະເປັນບ້າອີກລະບໍວະ. ເມຍຖືພາທ້ອງບັກໃຫຍ່ວ່າຢາກປາກັນ. ແຕ່ໂຕນີ້ສາວສີບໍ່ເຄີຍເລົ່າໃຫ້ໃຜຟັງເດີ ອີ່ແມ່ຍັງບໍ່ຮູ້ ເພາະວ່າບໍ່ຢາກໃຫ້ອີ່ແມ່ລາວຄິດນຳ. ເລີຍວ່າມີຫຍັງຈັ່ງຄ່ອຍມາເວົ້າກັນຢູ່ບ້ານ. ຈື່ໄດ້ວ່າຕອນນັ້ນກຳລັງກິນເຂົ້າຢູ່ ເລີຍບໍ່ຢາກກິນເຂົ້າຊ້ຳ. ພໍກັບມາບ້ານແລ້ວ ເຮົາກໍຖາມເພິ່ນເປັນອີ່ຫຍັງ ເວົ້າອີ່ຫຍັງຫັ້ນ ບໍ່ຄິດເຫັນລູກເຫັນເມຍເດ້ບໍ? ທ້ອງບັກໃຫຍ່ຍັງວ່າຢາກປາຢາກຮ້າງ. ລາວກໍວ່າ ໂອ້ຍ ຢາກຮ້າຍຊື່ໆດອກ.